ໃນຊົນນະບົດກໍຄືເຂົາເຈົ້າຈະເອົາດິນຊາຍນີ້ມາຖູ ມາຖູ. ອາຍຸເທົ່າໃດເຈົ້າມັກສະເປັກເຈົ້າ? 50 60 ກໍໄດ້ບໍ່? ໂອ້ ເຈົ້ານີ້ບໍ່ຕິຜູ້ເຖົ້າ ບໍ່ໄດ້ລັງກຽດເລີຍ. ຈັກເປີເຊັນນະ? 100 ເປີເຊັນເລີຍ. ສະບາຍດີທຸກຄົນ ສະບາຍດີຍາມແລງໆເດີທຸກຄົນເດີ. ຕອນນີ້ກະຊິໄດ້ເດີນທາງຄືເກົ່າທຸກຄົນເດີ. ມາແຕ່ເມືອງນອງກະຊິໄດ້ທ່ຽວຊົມບັນຍາກາດທຳມະຊາດຢູ່ແກ້ງອາລ່ອງທຸກຄົນ. ແກ້ງອາລ່ອງເມືອງນອງ ຖ້າຜູ້ໃດເຄີຍມາເຄີຍໄປກະອາດຈະຮູ້ດີທຸກຄົນ ກໍຄືຈະມີສະພານໃໝ່ ແລະ ປີໜ້າຈະມີຫຼືບໍ່ມີກໍຍັງບໍ່ທັນໄດ້ຮູ້ເດີທຸກຄົນເດີ. ເພາະວ່າປີນີ້ເປັນປີສຸດທ້າຍທີ່ໝູ່ບ້ານແກ້ງອາລ່ອງໄດ້ເຮັດ ແລ້ວກະປີໜ້າກະໜ້າຈະບໍ່ມີລະທຸກຄົນເອີຍ ເພາະວ່າມີສະພານໃໝ່ທາງລຸ່ມແລ້ວ. ໂອ້ ນ້ຳກະຊິໄປຫຼາຍເດີທຸກຄົນເດີ. ໂອ້ ຝົນຕົກຫຼາຍກໍເລີຍເສັ້ນທາງມັນກະຊິເລີ່ມໄປແລ້ວເດ້. ເດ້ ຊາວບ້ານກຳລັງຫາກິນຫາປາ. ທຳມະຊາດມ່ວນໆ ພີ່ນ້ອງເອີຍ. ເບິ່ງເຂົາເຈົ້າຫາປາ ຊ້ອນປາ ຫຼືວ່າຊ້ອນຫຍັງ. ດຽວຈອດກ່ອນ ຈອດເບິ່ງກ່ອນແປັບໜຶ່ງ. ເຫັນບໍ່ທຸກຄົນ? ຕອນນີ້ກໍຄືນ້ຳກະກຳລັງຊິຫຼາຍເລີຍເດ້ ນ້ຳກຳລັງຊິເພີ່ມຂຶ້ນ ເພີ່ມຂຶ້ນ ເພີ່ມຂຶ້ນທຸກຄົນເດີ. ປີໜ້າກໍໜ້າຈະບໍ່ມີລະທຸກຄົນເດີ ເສັ້ນທາງນີ້ນະ ກໍຄືສະພານໃໝ່ນີ້ນະ. ມັນຈະມີພຸ້ນເສັ້ນທາງຢູ່ລຸ່ມ ກໍຄືຂົວເປຕົງທຸກຄົນເດີ. ນີ້ກໍຄືຊາວບ້ານ ກໍຄືກຳລັງຫາປາທຸກ ທາງນັ້ນແດ່ ເດັກນ້ອຍເຂົາເຈົ້າມາອາບນ້ຳ. ປົກກະຕິນີ້ຕອນແລງໆນີ້ຫຼາຍຜູ້ສາວທຸກຄົນເອີຍ ຜູ້ສາວທາງບ້ານອາລ່ອງເຂົາເຈົ້າມາອາບນ້ຳ ກໍຄືອາບນ້ຳເຊລະນອງນີ້ລະ. ບໍ່ບົງກະຊິໄດ້ໄປຕໍ່ທຸກຄົນ ໄປຕໍ່ແລ້ວກະຊິໄປຫາສາວເພີ ສາວວິກນັ້ນລະ. ຖ້າວ່າໄດ້ພໍ້ຜູ້ໃດກະໄປຫາຜູ້ນັ້ນ. ບັນຍາກາດຕອນແລງໆແບບຊິມ່ວນໄດ໋ທຸກຄົນເອີຍ. ຄືແບບບາງຄົນນະ ເຂົາໄປແບບເປັນທີມ ໄປເປັນທີມ ແລ້ວກະເຂົາເຈົ້າມານອນກາງເຕັນແຖວນີ້ແຫຼະ. ນອນກາງເຕັນເປັນທີມ ແບບຊົມວິວທຳມະຊາດເຢັນໆຕອນແລງໆ. ຕອນແລງໆຜູ້ສາວຈະມາຈຸດນີ້ລະທຸກຄົນ ຫຼາຍຄົນເຈົ້າ. ໂອ້ ເສັ້ນທາງມັນກະເລີ່ມໄປບໍ່ໄດ້ເດີທຸກຄົນເດີ. ແຕ່ວ່າໄມ້ໄລ່ມັນກະຊິຫັກແລ້ວເດ້. ໄມ້ໄລ່ເລີ່ມຊິຫັກແລ້ວ. ຈັກມັນເລີ່ມໄປບໍ່ໄດ້ລະ. ເບິ່ງແກ ທາງຊາວບ້ານເຂົາເຈົ້າມາຂວາງແຮ່ ທາງນັ້ນກໍກຳລັງຊິໄປໃສ່ມອງລະ. ທຸກຄົນ ຕອນນີ້ກະຊິໄປຫາສາວເວກ ສາວແມ່ຮ້າງ ລູກ ສາວແມ່ຮ້າງ ລູກຕິດ ລູກສອງຄົນ. ນີ້ເຂົາເຈົ້າມາແຕ່ໄປຕັກນ້ຳເດ້ ເພາະວ່າຍາມແລງໆແບບຊີ້ທຸກຄົນເອີຍ ເຂົາເຈົ້າກະຕາມວິຖີຊີວິດ ເຂົາເຈົ້າກະຄືໄປຕັກນ້ຳຫັ້ນລະ. ອັນນີ້ຄືເສັ້ນທາງໄປຫາເຮືອນສາວເວກທຸກຄົນ. ຈັກຊິໄດ້ພໍ້ນ້ອງຫຼືບໍ່ທຸກຄົນເອີຍ ເພາະວ່ານ້ອງສ່ວນຫຼາຍກໍບໍ່ຄ່ອຍໄດ້ຢູ່ບ້ານ ໄປຫາເຮັດວຽກຕະຫຼອດ. ເດ້ ເຈີຊາວບ້ານເຂົາເຈົ້າມາແຕ່ຕັກນ້ຳເດ້ ເພາະວ່າເສັ້ນທາງນີ້ຄືເສັ້ນທາງທີ່ເຂົາ ໄປຕັກນ້ຳ ບໍ່ ໄດ້ແລ້ວ. ຕົງນັ້ນເລີຍ. ທຸກຄົນເຫັນບໍ່? ຕອນນີ້ກໍຄືຊາວບ້ານກໍມາແຕ່ໄປຕັກນ້ຳແລ້ວທຸກຄົນເດີ. ກໍຄືຫຼັງຄານີ້ເຂົາເຈົ້າຫາກເຮັດມາໃໝ່ໆເດີ. ບັນຍາກາດທຳມະຊາດທຸກຄົນເດີ ມ່ວນໆ. ນີ້ ໄປໄດ້ບໍ່? ນີ້ທຸກຄົນໄປອາບນ້ຳລະ. ໂອ້ ບັນຍາກາດຕອນແລງໆ ທຸກຄົນເອີຍ. ຢູ່ບ້ານສາວເວກໍຄືຈະມີປ່າດົງຫຼາຍ ມີຕົ້ນໄມ້ຫຼາຍ ຊອຍມາລະມຸດດີທຸກຄົນເອີຍ. ງາມໆ. ອັນນີ້ກໍເປັນເຮືອນຊານຂອງສາວເວກເລີຍທຸກຄົນ. ອັນນີ້ເປັນລູກສາວຂອງສາວເວກເດ້. ແມ່ຈະໄປໃສນາງ? ເລ່ນເປມໄໝ? ເຈັດເດີ. ແມ່ເພິ່ນໄປຕັກນ້ຳເດີທຸກຄົນ. ເຈົ້າບໍ່ໄປນຳບໍ່? ຮະ? ບໍ່ໄດ້ໄປນຳແມ່. ປົກກະຕິນີ້ໄປກັບແມ່ຕະຫຼອດໄດ໋ ສາວກາຕູນ. ອັນນີ້ເປັນເຮືອນຊານທຸກຄົນ ເຮືອນຊານຂອງສາວເວກລະ. ນີ້ເຫັນບໍ່? ອັນນີ້ຄືສັງກະສີທີ່ຜູ້ໃຫຍ່ໃຈດີເອົາໃຫ້ ແລ້ວກະນ້ອງກະເຮັດເຮືອນຄົວເລີຍທຸກຄົນ. ທຸກຄົນ ຕອນນີ້ກະມາຮອດເຮືອນຊານສາວເວກແລ້ວທຸກຄົນເອີຍ. ກະນ້ອງໄປຕັກນ້ຳ ຖາມລູກສາວເພິ່ນວ່າອີ່ແມ່ໄປຕັກນ້ຳ ກະຊິໄດ້ໄປເບິ່ງສາວເວກໄປຕັກນ້ຳກ່ອນທຸກຄົນເອີຍ. ເພາະວ່າເສັ້ນທາງໝູ່ບ້ານ ບ້ານສາວເວກກະຕິດກັບເສັ້ນທາງທີ່ເຂົາເຈົ້າໄປຕັກນ້ຳເດີທຸກຄົນ. ນີ້ທຸກຄົນ ທາງນີ້ຄືເສັ້ນທາງທີ່ເຂົາເຈົ້າໄປຕັກນ້ຳ ແລະ ເສັ້ນທາງນ້ຳບໍ່ ນ້ຳອອກບໍ່ທຸກຄົນ. ນີ້ທຸກຄົນ ບໍ່ ອັນນີ້ກໍຈະເປັນນ້ຳລິນນະທຸກຄົນເດີ ເປັນນ້ຳລິນທີ່ທາງໂຄງການມາເຮັດໃຫ້ ແຕ່ວ່າດຽວນີ້ກໍໃຊ້ງານບໍ່ໄດ້ແລ້ວ. ນີ້ເຫັນບໍ່ ນ້ອງນ້ອຍ ປາ ຖືໜັກເລີຍເດີທຸກຄົນ ເຫັນບໍ່? ຕັກກະຊິຕັກເມືອບ້ານ ຕັກໄປກິນຢູ່ບ້ານລະທຸກຄົນ. ກະຊ່ອຍອີ່ພໍ່ອີ່ແມ່ສ່ຳນີ້ກະຍັງເຮັດວຽກໄດ້ເສີຍ. ຕອນນີ້ກະຄືບ່ອນທີ່ ຕອນນີ້ບ່າວວົງກະມາຮອດບ່ອນທີ່ເຂົາເຈົ້າຕັກນ້ຳແລ້ວທຸກຄົນ ເຫັນບໍ່? ແຕ່ວ່າຕອນນີ້ເຂົາເຈົ້າອາບນ້ຳແລ້ວກະຊິບໍ່ໄດ້ເຂົ້າໄປໃກ້ທຸກຄົນ. ເຫັນເຂົາເຈົ້າອາບນ້ຳແລ້ວກະເລີຍເຂົ້າສ່ຳນີ້ກ່ອນ. ກະຄືຈຸດນີ້ແຫຼະ ຈຸດທີ່ຊາວບ້ານທັງເບິດໃນໝູ່ບ້ານກະເຂົາເຈົ້າມາຕັກຈຸດນີ້ແຫຼະທຸກຄົນ. ນ້ຳອັນນີ້ກະບໍ່ໄດ້ແຫ້ງເລີຍ ຍາມລະດູຮ້ອນກະບໍ່ແຫ້ງ ອອກຄືເກົ່າ. ນີ້ຄົນກະທະຍອຍທະຍອຍມາເດ້ ເດ້. ບາງຄົນກະໃສ່ຄຸ ບາງຄົນກະໃສ່ກະເປົາກະສອບອ້ອມໃນເມືອງ. ອ້າວ ທຸກຄົນເອີຍ ຕອນນີ້ນ້ອງກະມາແຕ່ຕັກນ້ຳເລີຍເດີທຸກຄົນເດີ. ຈະມາແຕ່ໃສກິນນີ້ສາວເວກ? ມາແຕ່ໄຮ່. ເດັກນ້ອຍເບິ່ງເຂົາເຈົ້າຖືຄຸ ຖືກະສອບ ເພື່ອຈະມາຕັກນ້ຳລະທຸກຄົນເດີ. ມາແຕ່ໄຮ່ບໍ່? ໄປຊັກໄຮ່ບໍ່? ແດດໆແບບນີ້ກະຊັກບໍ່? ແດດໆແບບນີ້ກະຊັກບໍ່? ຊັກໄດ້ຢູ່ບໍ່? ດິນບໍ່ແຂງບໍ່? ເອົາສຽມ. ແລ້ວກະຄືແບບນ້ອງຈະເອົາສຽມເດີທຸກຄົນເດີ ເອົາສຽມແລ້ວກະຄືແບບສັບໆນະ ເອົາສຽມນະ. ຖ້າແບບເຮົາເອົາໄມ້ມັນກະຊັກບໍ່ໄດ້ເນາະ ມັນແຂງ. ນ້ຳກະໃສໆເດີທຸກຄົນເດີ ເຫັນບໍ່? ນ້ຳສະອາດນະ ສາວເວກ. ເປັນແນວໃດ ເມື່ອຍແຮງ? ເປັນແນວໃດ ບໍ່ສະບາຍອີກ? ໂອ້ ບໍ່ສະບາຍຕະຫຼອດເລີຍເນາະ. ນີ້ລູກສາວເພິ່ນໄປນຳຕະຫຼອດ ໄປໃສໄປນຳຕະຫຼອດ. ຄັນຕາເພິ່ນຖ່າຍຄລິບ ມຶງປ່ອຍຕິຫວາ? ຕັ້ງກະຕະເອັດທາງ. ເອົາທຸກຄົນ ອັນນີ້ເປັນເຮືອນຊານຂອງນ້ອງເດ້. ໂອ້ ເມື່ອຍ ເມື່ອຍ ເມື່ອຍ. ນ້ອງຫາກະມາແຕ່ໄປຊັກໄຮ່ ແລ້ວກະມາຫາບນ້ຳນີ້. ຫຶ? ເປັນໃດ? ສາວຈັງຢູ່ເຮືອນບໍ່? ຄືເອົາຂຶ້ນທາງນີ້ສາວເວກ ຄືບໍ່ເອົາຂຶ້ນທາງນັ້ນ? ໂອ້ ບໍ່ປຽກບໍ່ຢູ່ເຮືອນນະ? ເອົາ ນ້ອງກະຊິເອົາຂຶ້ນເຮືອນຂຶ້ນຊານລະທຸກຄົນເດີ. ກໍຄືຕອນແລງໆ ກະສາວເວກນັ້ນແຫຼະເປັນຜູ້ໄປຕັກນ້ຳຕະຫຼອດ. ໂອ້ ທຸກຄົນເດີ ເບິ່ງ ເຂົາເຈົ້າເຮັດຄອກແບ້ ງາມໆ ທຸກຄົນເດີ. ແບ້ໂຕໜຶ່ງ ຢູ່ພີ້ກໍໂຕໜຶ່ງ ຄອກລະໂຕພີ່ນ້ອງເອີຍ. ຫາກະເຮັດໃໝ່ໆເດ້ ເບິດສັງກະສີ ໂອ້ ສັງກະສີກໍໃໝ່ຢູ່ເດ້ ຫາກະເຮັດມາໃໝ່ໆນີ້ແຫຼະທຸກຄົນເດີ. ຄອກລະໂຕ ຢູ່ພີ້ນະໂຕໜຶ່ງ ໂຕແມ່ ອັນນີ້ນະລູກ. ອ້າວ ໄປຫາສາວເວກຕໍ່ທຸກຄົນເອີຍ. ຫຼາຍໆຄົນ ຫຼາຍໆ FC ກະຢາກຖາມເລື່ອງລາວສາວເວກ ມື້ນີ້ກໍມາຈັດຕາມຄຳຂໍ FC ຄືກັນ. ໂອ້ຍ ທຸກຄົນເອີຍ ປ້າ ກາຍໄປທາງອີກນະ. ຫຶ ກາເບຍຊ່າງນະສາວເວກ? ຮະ? ເບຍຊ່າງນະ ເຈົ້າກາເບຍຫຍັງ? ໝາກອຶ. ອ້າວ ແບບນີ້ເນາະ. ໂຕນັ້ນເດ້ ຫຼວງໆເລີຍ. ບໍ່ຮູ້. ກາໝາກອຶ. ວຽງແປ້ງນົວ ຕົ້ນແປ້ງນົວ. ອັນນີ້ຄືເສດກະຕຸກທຸກຄົນເລີຍ ເສດນ້ຳມັນ ນ້ຳມັນເຄື່ອງ ແລ້ວກະມາປູກຜັກໃສ່ນີ້. ໂຕນີ້ມັນຊອດແລ້ວບໍ່ສາວເວກ? ໂຕນີ້ນະມັນຮົ່ວແລ້ວບໍ່? ຄືມາໃສ່ອັນນະຜັກບົວອີກ. ໃສ່ງາບໍ່ໄດ້ແລ້ວ ນ້ອງກະປູກໃສ່ຜັກບົວອີກ. ໂອ້ ລະຂາຍ. ຕອນນີ້ໄປຕັກອີກເນາະ. ຕັກອີກເນາະ ຮອບທີໜຶ່ງກີ້ນີ້ເນາະ ອັນນີ້ເປັນຮອບທີສອງ. ເອົາ ທຸກຄົນ ປາ ຄຸອັນນີ້ໃຫຍ່ເນາະ ເນາະ ອີຫຍັງເພິ່ນເຫຼັກອັນນີ້ໃຫຍ່ໃດ໋. ຕອນຂ້ອຍຊື້ນະ ຕອນຂ້ອຍຊື້ນະນ້ອຍໆ. ເຈົ້າຊື້ຢູ່ໃສສາວເວກ? ຢູ່ເມືອງນອງ. ອັນນີ້ມັນກໍບໍ່ໄດ້ຫັກແຫຼະ. ຂ້ອຍຊື້ຕອນນັ້ນເດ້ ນ້ອຍໆໜຶ່ງ ຫັກແລ້ວ ເລັກນ້ອຍ. ແຫຼະ ບໍ່ຄື ແຫຼະ ຕົ້ນເບະຕັງເມືອງ ແນວກໍສອນ. ຜູ້ໃດແບ້ ຜູ້ໃດນີ້ແບ້ເຈົ້າ? ແບ້ເຈົ້າບໍ່ ສອງໂຕຢູ່ຄອກນະ? ຜູ້ໜຶ່ງນະແບ້ເຈົ້າ. ຜູ້ໜຶ່ງ ໂຕໜຶ່ງ ແມ່ນຜູ້ໜຶ່ງ. ເອົາເບຍ ນ້າສາວ ຜູ້ໜຶ່ງ. ນ້ອງເວົ້າພາສາລາວບໍ່ຄ່ອຍໄດ້ເດີທຸກຄົນ. ນ້ອງເວົ້າພາສາລາວແດ່ ພາສາບຣູແດ່. ຄັນກາງຄືນນີ້ເຈົ້າກໍກ້າບໍ່ໄປຕັກຄົນດຽວເຈົ້າ? ບໍ່ກ້າ. ບໍ່ກ້າບໍ່? ຢ້ານຜີເນາະ. ຈູບໍ່ນາງ? ຈັກຕຸກຈະຖືນະ? ເມືອແລ້ວໄດ໋ທຸກຄົນ ເຫັນບໍ່? ໝູ່ຂອງເພິ່ນນະ ໄປນຳກັນ. ນີ້ເມືອແລ້ວທຸກຄົນເອີຍ. ຫຼາຍໆຄົນເຂົາເຈົ້າມາຕັກຈຸດນີ້ຕະຫຼອດ. ສະບາຍດີເດີສາວຈັງ. ຢາກໄດ້ບໍ່? ຫຼາຍຄົນເດີທຸກຄົນເດີ ທີ່ເຂົາເຈົ້າມາຕັກຈຸດນີ້ລະ. ອັນນີ້ເປັນຮອບທີສອງທີ່ສາວເວກມາເອົານ້ຳມື້ນີ້. ເອົາ ຕອນນີ້ກໍຊິໄດ້ລົງກ່ອນທຸກຄົນເດີ ລົງໄປເບິ່ງເຂົາເຈົ້າຕັກກ່ອນ. ເຂດຊົນນະບົດນີ້ສ່ວນຫຼາຍຈະບໍ່ມີນ້ຳກິນລະທຸກຄົນ. ຢູ່ນີ້ກໍອອກຄືກັນເດ້ ເຫັນບໍ່? ໄຫຼມາຕະຫຼອດ. ເຂົາໃສ່ທໍ່ມາຈຸບດີເດ້. ຫົວຫຍັງສາວຈັງ? ຫົວຫຍັງ? ຈະບໍ່ໄດ້ຖືບໍ່ ມານ້ຳເຕົ້າບໍ່ມີບໍ່? ບໍ່ມີ. ສ່ວນຫຼາຍໄປຕັກເອົາຄຸ. ປາ ນ້ຳນີ້ກໍອອກຫຼາຍເດີທຸກຄົນເດີ. ຍາມແລງກະສ່ຳນີ້ບໍ່? ບໍ່ຮູ້ບໍ່? ຍາມແລງກະສ່ຳນີ້ບໍ່ ມະນອກ? ໂອ້ ມັນມີສອງບໍ່ເດີທຸກຄົນເດີ. ອັນນີ້ກະຈະເປັນບໍ່ໜຶ່ງເດີ. ເອົາ ນີ້ເອື້ອຍເພິ່ນກະຖູມາເປັນຢ່າງດີເດ້ ເຫັນບໍ່? ດິນຊາຍນີ້ກະເປັນ ເອີ້ນວ່າສະໄລຢ່າງໜຶ່ງເດ້ທຸກຄົນເດີ. ໃນຊົນນະບົດກໍຄືເຂົາເຈົ້າຈະເອົາດິນຊາຍນີ້ມາຖູ ມາຖູ ເຫັນບໍ່? ກະຕຸກເຂົາເຈົ້າສະອາດ. ເຈົ້າກໍໄປສັກໄຮ່ຄືກັນບໍ່ ສາວຈັງ? ແມ່ນ. ອໍ ນີ້ໃຊ່ວ່າເຈົ້າວ່າເຈົ້າຢູ່ເຮືອນຕະຫຼອດ. ໄປເອົາແຮງກັບສາວເວກບໍ່? ບໍ່ ແຕ່ທາງໄປໄຮ່ນະທາງດຽວ. ຕອນນີ້ຮອບທີສອງແລ້ວທຸກຄົນເດີ. ບໍ່ມີນ້ຳບໍ່ຢູ່ເຮືອນເຈົ້ານະ? ບໍ່ມີນ້ຳບໍ່ຢູ່ເຮືອນເຈົ້າ? ບໍ່ມີ. ເຈົ້າມາແຕ່ເຮັດວຽກກໍຕ້ອງໄປຕັກອີກເນາະ. ໂອ້ ທຸກຄົນເອີຍ ເຈົ້າຄືບໍ່ຕໍ່ທໍ່? ບໍ່ມີກໍບໍ່ມີຊື່ໆ. ໂອ້ ໃນເຮືອນເຈົ້ານີ້ປະມານຢູ່ 40 ແມັດ ຫຼືວ່າ 50 ແມັດ ປະມານນີ້ແຫຼະ. ໃສ່ງົບກໍບໍ່ຫຼາຍ. ເອີ ເຂົາຫາຍແລ້ວເຮົາຕໍ່ ເຮົາວ່າຢາກໄດ້ສ່ວນໂຕເນາະ ເຂົາກໍຫາຍແລ້ວ. ທໍ່ນະ ແມັດໜຶ່ງກໍ 8000 ກີບ. 50 ແມັດກໍປະມານຢູ່ 50 ແມັດ ຫ້າແປດ 40 400,000. ເຂົາບໍ່ໃຫ້ຕໍ່ເນາະ ຄັນເຂົາໃຫ້ຕໍ່ສະບາຍ. ຕໍ່ຂຶ້ນເຮືອນໂລດ. ແຖວນີ້ຄັນວ່າມີເງິນນີ້ເຈາະໄດ້ເດ້ເນາະ. ແຖວນີ້ນະມີໄດ້ນ້ຳນະ. ເອີ ນ້ຳລິນ ຈວກໆ ເລີຍເນາະ. ເອີ ເບິດຕິສະເລຍບໍ່? ເບິດສະເລຍ ສະເລຍ. ເອົາ ເອົາ ເອີ ສະເລຍ ວິໄລ ເບິດສະເລຍເດີເນາະ ເດີກະນະຕະມັງ. ຈຶງໄປເປີດໄປຮົ້ວ ເນາະ ແງວ ຈິຣູນ ໂອ້ ຄັນຈອງໄຟກະເລີ ກໍແງວ. ອ້າວ ຂຶ້ນແລ້ວຕອນນີ້ທຸກຄົນເອີຍ ຂຶ້ນແລ້ວ. ເຮືອນຊານຂອງເພິ່ນກໍຊິປະມານສ່ຳນີ້ລະທຸກຄົນ. ອັນນີ້ຄືມອງຊິໄປໃສ່ຢູ່ເຊລະນອງ. ນີ້ທຸກຄົນມາເບິ່ງສາວເວກລ້າງຖ້ວຍ. ເປັນຈັ່ງໃດເຈົ້າລ້າງນີ້ ບໍ່ມີສະໄລບໍ່? ບໍ່ມີ. ອ້າວ ລ້າງແບບຊີ້ເລີຍ? ລ້າງເອົານ້ຳລະລາຍນີ້ເນາະ. ປາດ ທຸກຄົນເອີຍ ສະອາດເສີຍເນາະ. ມີແຕ່ເອົາອັນນ່າ ເອົາຂີ້ເຫຼັກນີ້ມາຖູໄດ້ທຸກຄົນເອີຍ. ເຫັນບໍ່? ເອົາ ເຫັນບໍ່? ມັນກະບໍ່ຄ່ອຍຈະສະອາດປານໃດເດ້. ບໍ່ມີສະໄລມັນກະຊິຍາກເດ້ໃນການລ້າງຖ້ວຍເດີທຸກຄົນເດີ. ມາເບິ່ງນ້ອງລ້າງ. ຍັງ ໂອ້ ເຈົ້າກໍບໍ່ມີ? ບໍ່ມີ. ເອົາມືເລີຍ. ໂອ້ ຜູ້ໃດໃຈດີຊື້ໂອ້ໃຫ້ນ້ອງເດີທຸກຄົນເດີ. ເອົາຖ້ວຍນັ້ນແຫຼະມາ. ເອົາ ບໍ່ມີສະໄລເຮັດລ້າງ ລ້າງຈັ່ງໃດ? ຫຶ? ເຈົ້າເນາະ ນັ້ນ ໂອ້ ແຕ່ວ່າຢາງນີ້ບໍ່ມີເນາະ. ອັນນີ້ເຫຼັກ ໂຕນີ້ບໍ່ເຈົ້າມາເຂົ້ານະ? ໂອ້ ໂຕນີ້ບໍ່? ບໍ່ແມ່ນ. ອໍ ໂອ້ ທຸກຄົນ ລ້າງຖ້ວຍແບບບໍ່ມີສະໄລນີ້ ໂອ້ ຄັນຂ້ອຍນີ້ ຄັນຂ້ອຍນີ້ບໍ່ລ້າງຊ້ຳ. ເອົາລະ ເກັກລະຕັນເຕີງ ເອົາຕັນເຕີງໄດ້ ມັນຖ່າຍຄລິບ. ເອົາ ທຸກຄົນເອີຍ ເບິ່ງນ້ອງລ້າງນີ້ເດີທຸກຄົນເດີ. ລ້າງແບບບໍ່ຕ້ອງໃສ່ສະໄລເດີ. ເຈົ້າບໍ່ເຄີຍໃສ່ບໍ່ ຫຼືວ່າແນວໃດ? ເຈົ້າບໍ່ມັກໃສ່? ຫຶ? ບໍ່ເຄີຍໃສ່ ບໍ່ເຄີຍໃສ່ເລີຍສະໄລ. ອໍ ເຄີຍແຕ່ໂຕນີ້. ອໍ ໃສ່ເຄີຍແຕ່ບໍ່ມີ. ຢາກໃສ່ຢູ່ເນາະ. ໃສ່ສະໄລນີ້ສະອາດໄດ໋ ຖ້ວຍບ່ວງເຮົານີ້ສະອາດ. ສະຫຼາຍເອງ. ຫຶ? ສະຫຼາຍເອງ. ນີ້ໃຫ້ມັນເຈາະແບບໃສ່ສະໄລ. ຖ້າວ່າເຮົາໃສ່ສະໄລນີ້ ນ້ຳມັນນີ້ມັນກໍໄປເບິດ ນ້ຳມັນນີ້ມັນອອກ. ຮຽບຮ້ອຍຕອນນີ້ທຸກຄົນເດີ ນ້ອງກໍລ້າງຖ້ວຍລ້າງບ່ວງລະ ຕາມວິຖີຊີວິດຂອງເພິ່ນທຸກຄົນ. ເຮັດໄດ້ສັ່ງນີ້ ສາວເວັງ ເຮັດໄດ້ສັ່ງນີ້? ຕຳແຈ່ວ ຕຳແຈ່ວ ຕຳເລີຍ. ເອົ້າ ບໍ່ໄດ້ຈີ່ບໍ່? ຈີ່ ຈີ່ກ່ອນ. ອໍ ຄິດວ່ານ້ອງຊິຕຳເລີຍ. ເອົ້າ ຄືເຫັນມີຄຸກຢູ່ ແລ້ວຕົກແລ້ວ. ໂອ້ ຢ່າມັນແຫຼະ ຕົວດຽວໜຶ່ງ ໝາກດຽວໜຶ່ງ ຢ່າມັນ. ເມື່ອຍຫຼາຍບໍ່ມື້ນີ້ນະ ໄປສັກໄຮ່ນະ? ທັງແດດເນາະ. ຖ້າບໍ່ຢາກເມື່ອຍນີ້ ເອົາຜູ້ບ່າວຝັ່ງໄທໂລດ. ເອົາຜູ້ບ່າວຝັ່ງໄທນີ້ ເຈົ້າບໍ່ເມື່ອຍແນ່ນອນ. ຝັ່ງໄທບໍ່ມັກ. ຄັນສົມມຸດວ່າເຈົ້າມີເງິນນະ ເຈົ້າຊິເຮັດຫຍັງໃນອະນາຄົດເຈົ້າ? ມີເງິນ. ຄັນເຈົ້າມີເງິນ ເຈົ້າຊິເຮັດຫຍັງອະ? ອາດຈະເຮັດຫຍັງ ກໍແລ້ວແຕ່ເຈົ້າລະ ເຈົ້າຊິເຮັດຫຍັງ? ເຮັດຮ້ານບໍ່? ເຮັດເຮືອນບໍ່? ເຮັດຫຍັງໃນຄວາມຝັນເຈົ້າ? ຄັນເຈົ້າມີເງິນ. ຢາກໄດ້ຮ້ານ. ຢາກໄດ້ຮ້ານ. ອໍ ຂາຍຫຍັງນີ້ຮ້ານ? ຂາຍ ຂາຍຫຍັງລະ? ຂາຍຂະໜົມ. ຂາຍຂະໜົມ. ອໍ ຄັນມີຕູ້ເຢັນກໍຂາຍກະແລັມອີກ. ຂາຍກະແລັມອີກ. ຫຼາຍຢ່າງເນາະ ເຈົ້າຈະຂາຍ. ຜູ້ບ່າວບໍ່ຂາຍບໍ່ຫົວໃຈ. ອ້າວ ນ້ອງກໍຊິຕຳແຈ່ວແລ້ວທຸກຄົນ ຕ້ອງໄດ້ຈີ່ກ່ອນເນາະ. ນີ້ເປັນເຮືອນຄົວຂອງສາວເວກເດີທຸກຄົນເດີ. ປ້າ ເບິ່ງເຄື່ອງຂອງນ້ອງທຸກຄົນເລີຍ. ນີ້ກໍເປັນເຄື່ອງຂອງສາວໂສດ ສາວແມ່ຮ້າງລູກຕິດ ລູກສອງຄົນ. ນີ້ສ່ວນຫຼາຍໃນຊົນນະບົດຈະມີຫິ້ງເປັນຂອງຕົນເອງເດີທຸກຄົນ. ເວລາຍາມແດດໆ ຄືເຂົາເຈົ້າກໍຈະໄດ້ຕາກເຂົ້າຈຸດນີ້ແຫຼະ. ນີ້ຈະໄດ້ຈີ່ໝາກເຜັດ ຈີ່ແລ້ວກໍຊິຕຳທຸກຄົນເລີຍ. ຕຳແລ້ວກໍໃສ່ ຈະໃສ່ຫຍັງແດ່? ຜັກບົວກໍໃສ່ບໍ່? ບໍ່ມີ. ໃສ່ຜັກຄູ ອໍ ຜັກຄູກະຕຽມ ແມ່ນບໍ່? ຜັກຄູນັ້ນເນາະ. ຂ້ອຍກໍບໍ່ຮູ້ຄືກັນນັ້ນແຫຼະ ເວົ້າໄປທົ່ວທີບນັ້ນແຫຼະ. ແມ່ນແຫຼະ ຜັກຄູແຫຼະ. ຈີ່ເອົາເດ້ທຸກຄົນເອີຍ ແປວ່າແຖວຊົນນະບົດນີ້ ເວລາກໍຕຳແຈ່ວ ຈີ່ເອົາ ຈີ່ໃສ່ຂີ້ເຖົ້ານັ້ນແຫຼະນີ້. ເປັນແນວໃດສາວເວກ? ແລ້ວລະບໍ່? ສຽບຂ້າງໃນເນາະ. ໂອ້ ສາວເວກ ຕອນນີ້ກະລູກເຂົາເຈົ້າກໍໄຫ້ເລີຍເນາະ ຊໍແມ່ອີ່ຫຼີ. ນີ້ແຫຼະທຸກຄົນ ຖ້າຜູ້ໃດຮັບນ້ອງໄດ້ກໍຄືມີລູກສອງຄົນເດີທຸກຄົນເດີ. ຖ້າຜູ້ໃດຄິດຈະຮັບນ້ອງໄດ້ກໍຄືມາໄດ້ເນາະ. ວ່າສາວເວກ ລຸ້ນອາຍຸເທົ່າໃດເຈົ້າມັກ? ເທົ່າໃດເຈົ້າມັກສະເປັກເຈົ້ານະ? ອາຍຸເທົ່າໃດເຈົ້າມັກສະເປັກເຈົ້າ? 50 60 ກໍໄດ້ບໍ່? ໂອ້ ເຈົ້ານີ້ບໍ່ຕິບໍ່ເຖົ້າ ບໍ່ໄດ້ລັງກຽດເລີຍ. ແນ່ໃຈບໍ່? ຈັກເປີເຊັນນະ? 100% 100% ເລີຍ. ນີ້ ຖ້າສົມມຸດວ່າ FC ບໍ່ໝັ້ນໃຈເຈົ້ານີ້ ມາເບິ່ງຢູ່ເຮືອນໄດ້. ທຸກຄົນເດີ ກໍຄືຜູ້ໃດຮັບນ້ອງໄດ້ກໍຄືມາໄດ້ເດີທຸກຄົນ ມາເຮືອນມາຊານໄດ້ເນາະ. ເຮືອນເຮົາກໍບໍ່ມີອີ່ຫຍັງຫຼາຍ ກໍຄືທີ່ທຸກຄົນເຫັນນີ້ແຫຼະທຸກຄົນເດີ. ເອົາ ຄລິບນີ້ກໍປິດໄວ້ເທົ່ານີ້ກ່ອນເດີສາວເວກເດີ. ຄລິບໜ້າກໍມາພໍ້ກັນໃໝ່ ແລ້ວກໍສູ້ໆ ຈັ່ງໃດກໍສັກເຂົ້າໄຮ່ກໍແລ້ວແລ້ວເນາະ. ອ້າວ ທຸກຄົນເອີຍ ຄລິບນີ້ກໍຂໍປິດໄວ້ເທົ່ານີ້ກ່ອນທຸກຄົນເອີຍ. ຄລິບນີ້ກໍຊິປິດໄວ້ເທົ່ານີ້ກ່ອນທຸກຄົນເອີຍ ເພາະວ່າຕອນນີ້ກໍຊິກັບບ້ານກັບຊ່ອງລະ. ກະລູກສາວວິກກະຊໍອີ່ແມ່ຫຼາຍທຸກຄົນເອີຍ ກະຄືເພິ່ນກະໄຫ້ຊໍອີ່ແມ່ແຫຼະ ກະຄືຢາກໄດ້ໂທລະສັບນຳອີ່ແມ່ ແຕ່ວ່າໂທລະສັບແບັດກະເບິດທຸກຄົນເອີຍ ກະເລີຍອີ່ແມ່ເພິ່ນກະບໍ່ໄດ້ໃຫ້ນະທຸກຄົນເອີຍ.